ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຮ່ວມກັບສູນຄະນິດຄິດໄວ ສະມາດແມັດ ໄດ້ສຳເລັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 3. ພິທີສະຫຼຸບການແຂ່ງຂັນໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມໃນພິທີມີຜູ້ຕາງໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຄູອາຈານ, ນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ສຳລັບການແຂ່ງຂັນໃນຄັ້ງນີ້ ມີນັກຮຽນເຂົ້າຮ່ວມແຂ່ງຂັນຈຳນວນ 225 ຄົນ, ໄດ້ແບ່ງເປັນສາມລະດັບຄື ລະດັບ A ມີອາຍຸ 5 ຫາ 7 ປີ, ລະດັບ B ມີອາຍຸ 7 ຫາ 11 ປີ ແລະ ລະດັບ C ມີອາຍຸ 11 ຫາ 15 ປີ. ເຊິ່ງທຸກລະດັບການແຂ່ງຂັນຈະເຮັດຂໍ້ສອບທັງສອງປະເພດຄື ຂໍ້ສອບຕາມໂຈດບວກ ແລະ ລົບ ມີສີ່ຊັ້ນ ສອງຫຼັກ ຈຳນວນ 100 ຂໍ້, ໃຊ້ເວລາ 15 ນາທີສຳລັບລະດັບ A. ສ່ວນລະດັບ B ແລະ C ແມ່ນໃຊ້ເວລາ 10 ນາທີ ແລະ ຂໍ້ສອບບອກຄຳປາກເປົ່າຕາມໂຈດບວກ ແລະ ລົບ ມີສີ່ຊັ້ນ ສອງຫຼັກ ຈຳນວນ 50 ຂໍ້ ແລ້ວຄັດເອົາຜູ້ທີ່ມີຄະແນນສູງສຸດ 1 ຫາ 3 ຄື ຜູ້ຊະນະເລີດທີ 1 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 6 ເດືອນ ເປັນມູນຄ່າ 3 ລ້ານກີບ, ຊະນະເລີດທີ 2 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 4 ເດືອນ ເປັນມູນຄ່າ 2 ລ້ານກີບ ແລະ ຊະນະເລີດທີ 3 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 2 ເດືອນ ເປັນມູນຄ່າ 1 ລ້ານກີບ, ລວມເປັນທຶນຮຽນສະມາດແມັດທັງໝົດ 18 ລ້ານກີບ ແລະ ຜູ້ເຂົ້າແຂ່ງຂັນທຸກຄົນແມ່ນໄດ້ຮັບຫຼຽນລາງວັນຊົມເຊີຍ. ລົບ 50 ເພີ່ມ 9 ລົບ 21. ຜົນການແຂ່ງຂັນຂອງລະດັບ A ຊະນະເລີດທີ 1 ແມ່ນນາງ ອະທິດາ ທຳມະວົງ ໄດ້ 145 ຄະແນນ ໃນຄະແນນທັງໝົດ 150 ຄະແນນ. ຮອງຊະນະເລີດອັນດັບ 2 ແມ່ນນາງ ປະວິນາ ໄຊຍະວົງຄຳດີ ໄດ້ 145 ຄະແນນ ແລະ ອັນດັບທີ 3 ແມ່ນທ້າວ ພາດາ ຈຸນລະມະນີ ໄດ້ 144 ຄະແນນ. ລະດັບ B ຊະນະເລີດທີ 1 ແມ່ນນາງ ປາລະມີ ສີສຸທຳມະນີ ໄດ້ເຕັມ 150 ຄະແນນ. ຮອງຊະນະເລີດອັນດັບທີ 2 ແມ່ນນາງ ສໍມະນີ ຂັນຈະເລີນ ໄດ້ 148 ຄະແນນ ແລະ ອັນດັບທີ 3 ແມ່ນທ້າວ ເອກ ຊາວບັນດິດ ໄດ້ 148 ຄະແນນ. ສຳລັບລະດັບ C ຊະນະເລີດທີ 1 ແມ່ນນາງ ສຸດາລັດ ສີຫາມະນີວົງ ໄດ້ 149 ຄະແນນ. ຮອງຊະນະເລີດອັນດັບທີ 2 ແມ່ນນາງ ອັກສອນສະຫວັນ ບຸນທະລັງສີ ໄດ້ 145 ຄະແນນ ແລະ ອັນດັບທີ 3 ແມ່ນນາງ ວິລະສິນ ອິນທະຈັກ ໄດ້ 144 ຄະແນນ.